ລອງມື້ຄືນນີ້ແຫຼະນີ້. ໂອ້ ລອງຈັກເຄິ່ງຫຼັງພໍດີ. ຄິດເຫັນຕອນຕະຫຼອນທົວຢູ່ປະເທດໄທນຳກັນ ບໍ່ໄດ້ຫຼັບບໍ່ໄດ້ນອນນຳລົດຄັນນີ້ແຫຼະ ໄປນຳກັນກັບບ່າວຕ້ອມ. ເປັນປາກຜິດ ປາກໄວ້. ໂອ້ ເຫຼືອເຟືອເລີຍ ບໍ່ທັນມີໃຜຊື້ດອກແຖວນີ້ ຂະໜາດເຈົ້າຂອງຮ້ານຢູ່ນັ້ນເຫັນ ເຂົາກໍຍັງວ່າຢາກໄດ້ BM ນີ້ນະແພງຢູ່ ແລ້ວມັນແຊບ ລອງຊິມເບິ່ງກ່ອນ ໄປລອງຊິມຍີ່ຫໍ້ອື່ນໆ ແລ້ວມາລອງເບິ່ງໂຕນີ້ເດີ. ນີ້ນະ ໂຕນີ້ ສະໝົດເທົ່າໃດນີ້? ນີ້ນະ ໂຕເງິນ. ນີ້ບໍ່ທີ່ເພິ່ນເອີ້ນວ່າຊາຍແດນ ຢູ່ຄົນລະແດນ ຍັງໄດ້ມາເປັນແຟນກັນ ພີ່ເປັນໜຸ່ມໄທ ຂ້າມຟ້າຈາກເມືອງລືຕານ ຫອບໃຈສົງສານ ຂຶ້ນທາງປາກສັນທານ. ຢູ່ພູເຂົາ ເສັ້ນທາງ 1E ຈາກເມືອງຍົມມະລາດໄປເມືອງທ່າແຂກ. ເສັ້ນທາງ 1E ນີ້ມັນຈະເລີ່ມຈາກສາມແຍກພູເບົາໄປຫາເມືອງຄຳເກີດ ຫຼັກ 20 ກະຫັ້ນກະເສັ້ນທາງສາມແຍກພູເບົາກະຊິເປັນເສັ້ນທາງເລກທີ 12 ພີ່ນ້ອງ. ເສັ້ນທາງ 1E ນີ້ເພິ່ນມີແຕ່ດົນແລ້ວໃດ໋ ແຕ່ເພິ່ນມາປູຢາງຊ່ວງເພິ່ນເຮັດເຂື່ອນໄຟຟ້ານ້ຳເທີນ 2 ໂດຍການສຳປະທານ ແລະກະລົງມືກໍ່ສ້າງໂດຍບໍລິສັດອິດຕາລຽນໄທ. ບໍລິສັດອິດຕາລຽນໄທ ກໍຖືວ່າກຸ້ມດົນສົມຄວນເລີຍ. ບໍລິສັດອິດຕາລຽນໄທເປັນຜູ້ສ້າງ. ສະບາຍດີເດີ ວັນນີ້ກະພາຫຼ້ານ້ອຍໄປເບິ່ງເຄື່ອງອີກໜ້ອຍໜຶ່ງ ເພາະວ່າເຄື່ອງຍັງບໍ່ຄົບ. ໂອ້ຍ ພີ່ນ້ອງເອີຍ ເປັນຕາອຸກຕາອັ່ງອີ່ຫຼີ. ເດີນທາງ ຄ່າໃຊ້ຈ່າຍໃນການເດີນທາງໃນການໄປທ່າແຂກ ຈາກຖ້ຽວໜຶ່ງ 300,000 ກີບ ຕອນນີ້ໄລ່ແບບຄ່າວໆ ພໍປະມານແມ່ນ 800,000 ເປັນ 1,000 ບາດ 1,000 ກວ່າບາດ. ປວດຫົວເລີຍກັບລາຄານ້ຳມັນຢູ່ ສປປ ລາວເຮົາ. ມື້ນີ້ແມ່ນລິດໜຶ່ງ 52,000 ກີບ ຕົກຢູ່ 70 ບາດຕໍ່ລິດໜຶ່ງ. ເມື່ອຍນຳ ປີກໂຕໄປໃສກະຍາກຊຸມື້ນີ້. ການຄ້າການຂາຍຊຸມື້ນີ້ກໍຕ້ອງທຳໃຈແລ້ວແຫຼະ ເພາະວ່າໃນເມື່ອຄ່າຂົນສົ່ງເພີ່ມຂຶ້ນ ຕົ້ນທຶນກໍເພີ່ມຕາມ. ກຳລັງຊື້ຂອງຊາວບ້ານ ຂອງລູກຄ້າທີ່ຈະມາຊື້ນີ້ກໍ ເຂົາກໍຊິຄິດຕຶກຕອງລະອຽດເພື່ອທີ່ມາຊື້ເຄື່ອງນຳເຮົາ ບໍ່ແມ່ນທຳມະດາ ເຮັດໃຫ້ການຂາຍກໍຊິຫຼຸດລົງ. ແຕ່ເຮັດຈັ່ງໃດເນາະ ໃນເມື່ອມັນເກີດໄປຊີ້ ກໍຕ້ອງສູ້ໄປນຳກັນ ຜ່ານໄປນຳກັນໃຫ້ໄດ້ເນາະ. ເອີ ພາເພິ່ນໄປ ເອົ້າ ສູ້ໆເດີ. ອັນຕະລາຍຊ່ວງນີ້ພີ່ນ້ອງ ຍາກ ຍາກ ອີ່ຫຍັງກໍຍາກ. ນີ້ແຫຼະເພິ່ນວ່າຍຸກເຂົ້າຍາກໝາກແພງເນາະ. ໂອ້ຍ ຂໍວອນໃຫ້ພໍ່ໃຫຍ່ທຳເຊົາຊະ ຍອມລະ. ທາງນີ້ນີ້ເດືອດຮ້ອນໄປຕາມໆກັນເລີຍ. ພໍ່ໃຫຍ່ທຳເອີຍ ເຊົາຊະເຈົ້າ ເຮັດສົງຄາມ. ຢູ່ປະເທດລາວນີ້ກະຍັງເກັບບໍ່ທັນໄດ້ໝົດຊ້ຳ ໝາກລະເບີດ ຂຸມກໍຍັງຖົມບໍ່ໝົດຊ້ຳ ໂດຍສະເພາະແຂວງຄຳມ່ວນນີ້ກະໜັກໜ່ວງ ກໍຍ້ອນອາເມລິການະມາຖິ້ມລະເບີດລົງໃສ່ປະເທດລາວນີ້ ເມືອງນາກາຍກໍເພາະເມືອງນາກາຍ ຍົມມະລາດອີກນີ້ ໜັກກວ່າໝູ່ລະແມ່ນເມືອງບົວລະພາ ທີ່ວ່າຊຸມື້ນີ້ຍັງເຮັດໃຫ້ລູກຫຼານຊາວບ້ານນີ້ຍັງຖືກໝາກລະເບີດທີ່ບໍ່ທັນແຕກ ແຕກໃສ່ ເຮັດໃຫ້ຫູໜວກຕາບອດ ແຂນກຸດຂາຂາດ ເຕັມບ້ານເຕັມເມືອງເລີຍຊຸມື້ນີ້. ອັນຕະລາຍແຮງພີ່ນ້ອງ ສົງຄາມບໍ່ເຮັດໃຫ້ອີ່ຫຍັງດີເລີຍ. ໄປ ດຽວເຮົາເດີນທາງໄປຊື້ເຄື່ອງ ໄປມື້ນີ້ກະສາມຄົນເດ້ ກັບແມ່ນ້ອງນ້ຳ ສະບາຍດີ ເປັນໂຄ້ດໃຫ້ຫຼ້ານ້ອຍອີກເທື່ອໜຶ່ງ. ນ້ອງຫຼ້ານ້ອຍຍັງບໍ່ທັນ ວິວພູເຂົາເສັ້ນນີ້ງາມແຮງເລີຍເນາະ. ໃກ້ຊິຮອດລະດູສົງການລະ ເປັນເດືອນເມສາ ກະເປັນເດືອນຂອງສົງການຢູ່ແລ້ວເນາະ. ເຮົາກໍຈະເຫັນເອກະລັກຂອງຊ່ວງສົງການ ກໍຄືດອກຄູນເຫຼືອງ ນີ້ ດອກຄູນເຫຼືອງໆ. ພີ່ນ້ອງລາວເຮົາທີ່ໄປຢູ່ຕ່າງປະເທດກໍເຫັນດອກຄູນເຫຼືອງໆ ແບບຊີ້ກໍຊິຄິດຮອດບ້ານລະ ຮອດລະດູສົງການບ້ານເຮົາລະ. ວິວເທີນ ໂອ້ ຂະຫຍາຍໃໝ່ອີກແລ້ວ ວິວເທີນ ພື້ນທີ່ແຖວນີ້ ລາວເຮັດສະໄຕຄືບ່ອນເຮົາໄປຢູ່ໄທຕອນນັ້ນແຫຼະເນາະ ຕອນເຮົາໄປທ່ຽວ. ສະໄຕເຢຍລະມັນບໍ? ຈັກເພິ່ນເຮັດເພິ່ນສ້າງແນວໃດມາເນາະ ເງິນຄຳກໍຈັ່ງຫຼາຍ. ບາງຄົນວ່າຄົນທຸກແຫຼະຂີ້ຄ້ານວ່າ ທີ່ຈິງຄົນທຸກແຮ່ງເຮັດວຽກຫຼາຍກວ່າຄົນມີບໍ່ ແຮ່ງເຮັດວຽກບໍ່ໄດ້ຢູ່ບໍ່ໄດ້ເຊົາ ແຕ່ວ່າມັນກໍບໍ່ເປັນເມັດເງິນຫັ້ນນະ. ຄົນທີ່ເຂົາລວຍ ເຂົາມີຫົວຄິດປັນຍາແຫຼະ ເຂົານອນຊື່ໆ ເຂົາກໍໄດ້ເງິນ ໃຊ້ແຕ່ມັນສະໝອງກັບຄຳສັ່ງກໍເປັນເງິນລະ. ແຕ່ຄົນທຸກນີ້ທັງຕີນທັງມື ຫຍາງໃສ່ຢູ່ ມື້ລະ 12 ຊົ່ວໂມງ ກໍຍັງເກືອບຊິບໍ່ພໍກິນ. ນີ້ ຖາມເບິ່ງຜູ້ຢູ່ທາງຫຼັງນີ້ ເປັນແນວໃດ? ຖາມເບິ່ງຜູ້ເວົ້ານີ້. ຖາມເບິ່ງຜູ້ຢູ່ທາງຫຼັງນີ້ກ່ອນ. ກຳລັງຊິຫຼັບ. ຍ່າງຈັກຊົ່ວໂມງລະ ໄປເຮັດວຽກຢູ່ໄທ? ເຮັດວຽກຕັ້ງແຕ່ 8 ໂມງເຊົ້າຮອດ 9 ໂມງແລງ. 8 ໂມງຮອດ 3 ທຸ່ມ. 8 ໂມງເຊົ້າເຖິງ 9 ໂມງແລງ. ເຈົ້າຄິດເບິ່ງ 13 ຊົ່ວໂມງຕໍ່ມື້. ຕໍ່ມື້ ທຳເວລາຕໍ່ເນື່ອງ. ເຮົານີ້ກໍຄືກັນແຫຼະ ຍ່າງຢູ່ ຍ່າງຢູ່ ບໍ່ໄດ້ຫຼັບໄດ້ນອນ ບໍ່ໄດ້ຫຼັບບໍ່ໄດ້ນອນເລີຍ ໄປຢູ່ບໍ່ຢາກບໍ່ເຊົາ ກໍພໍແຕ່ໄດ້ກິນ. ເຮັດຈັ່ງໃດຊະ ສະອອນໝູ່ຢູ່ ຊີວິດໝູ່ ຂີ່ລົດຫຼູ ກິນຂອງແພງ ສະໜຸກສະບາຍ ແຕ່ເງິນໃຊ້ຊົ່ວໂມງໜຶ່ງບໍ່ຈັກເທົ່າໃດ. ບັດເຮົານະ ເງິນຊິໄປແຈກໄປຢາຍຄົນກໍບໍ່ມີ. ມື້ນີ້ມາແບບຈົ່ມເດ້ພີ່ນ້ອງ ມາແບບຈົ່ມ. ຍາມເງິນບໍ່ມີກໍຈົ່ມ. ເງິນຢູທູບ ເງິນເຟສບຸກ ຈາກທີ່ເພິ່ນເຄີຍຈ່າຍເຮົາ ຊຸມື້ນີ້ກະປວດຫົວລະ ບໍ່ຮູ້ແນວຊິເຮັດເລີຍ. ຈັກໜ້ອຍກະຊິໄດ້ເອົາແບບມັນນ້ອງຫຼ້າລະ ໄປຂໍສະໝັກວຽກຢູ່ໄທ ໄປເພິ່ງບາລະມີ ໄປເພິ່ງບາລະມີຢູ່ພຸ້ນລະ. ມີບໍ່ຄົນຈ້າງມື້ລະຈັກຮ້ອຍ 300 ບໍ່ 350 ໄດ້ບໍ່? ໄດ້ ເຮັດ MOU ເລີຍ 400 ເຮັດ MOU. ໄປ ຈັ່ງໃດກໍສູ້ແທ້ເຮົາ. ຮອດໃສແລ້ວນີ້? ບ້ານຫຍັງນໍ? ບ້ານໂພນແຄນ ແຖວນີ້ເພິ່ນເອີ້ນໂພນແຄນ. ນ້ຳມັນກໍຈະຟ້າວຫຼຸດຫຼາຍ ແລ່ນສ່ຳນີ້ກໍຄືວ່າຫຼຸດລົງວາບໆ ຕອນມັນແພງ. ຄືວ່າເປືອງຂຶ້ນບໍ່? ຄືວ່າເປືອງຂຶ້ນ ແຮງອັນແບບວ່າຊອມໃຈເທົ່າໃດ ຈອບເບິ່ງໄປແຮງ ຄືວ່າຫຼຸດລົງ ຫຼຸດລົງ. ໂອ້ຍ ພີ່ນ້ອງເດ້ ພີ່ນ້ອງທາງຝັ່ງໄທເດ້ ເປັນຈັ່ງໃດ? ເອົາ ຄອມເມັນແດ່ເດີ ນ້ຳມັນເປັນຈັ່ງໃດ ຄອມເມັນແດ່. ແຖວນີ້ເຂົາກຳລັງເລີ່ມເຮັດເລີຍເນາະ. ໂອ້ຍ ຈັກປານໃດຈັກຊິແລ້ວ ໃຫ້ເຮົາໄດ້ທ່ຽວຄັກໆຊະ. ຢູ່ໃນຕົວເມືອງເພິ່ນຈະຂະຫຍາຍສອງຟາກເລີຍ ເຫັນບໍ່? ຟາກຊ້າຍຟາກຂວານີ້ຂະຫຍາຍໄປເລີຍ. ຄິວລົດ ຄິວລົດໂດຍສານປະຈຳເມືອງ. ຄືຊິມີແຮງເນາະ ບັດທາງເສັ້ນນີ້ແລ້ວ ຄັກດີເລີຍໄດ໋ນີ້ ໄດ໋ນີ້ເນາະ ເຂົາເຈົ້າຖົມດີຫຼາຍເຕີບແລ້ວນີ້. ວັນນີ້ບໍ່ຊັ້ນນີ້ຍັງຄານໄປ ຢາກໃຫ້ທາງດີ ຄ່ານ້ຳມັນມັນລົງກ່ອນເດ້ ຄ່ານ້ຳມັນມັນລົງກ່ອນບໍ? ຄັນທາງດີມັນຍັງຂຶ້ນແພງນີ້ ກໍບໍ່ມີເງິນຊື້ນ້ຳມັນຄືເກົ່າ ບໍ່ ຫາເງິນເຕີມນ້ຳມັນ ເຕີມນ້ຳມັນແລ້ວໄປຫາເງິນ ຫາເງິນມາກໍເພື່ອເຕີມນ້ຳມັນ ເຕີມນ້ຳມັນເພື່ອໄປຫາເງິນ ເຕີມນ້ຳມັນເພື່ອໄປຫາເງິນ ວົງຈອນວົນວຽນຢູ່ແບບນັ້ນ. ເບົາໆ ເຂົາເຈົ້າບອກ ອໍ ຈຸດນີ້ຊິຄືຊິຖົມຮຶກຂະໜາດ ຈຸດນີ້ລະຈຸດອຸບັດຕິເຫດດຸເນາະ. ເກີດອຸບັດຕິເຫດດຸແທ້ຈຸດນີ້ ມັນໂຄ້ງເດ້ເນາະ. ໂຄ້ງແຮງ. ໂຄ້ງແລ້ວກໍສູງເນາະ. ສູງ ກໍຈະຂະຫຍາຍອອກໃຫຍ່ໆ ເນາະ ຈຸດນີ້ ສອນດິນນາເຂົາເຈົ້າ ແປະຜາເລີຍຄັບ. ບໍ່ມີໃຜຂາຍເຄື່ອງເນາະ ເຂົາບໍ່ມີເຄື່ອງຂາຍ ເຂົ້າມາປາຍບ້ານນີ້ລະ ຮຽບຮ້ອຍ. ເຂົ້າແວະເບິ່ງບ່າວຕ້ອມຈັກໜ້ອຍໜຶ່ງກ່ອນພີ່ນ້ອງ. ໄດ້ຂ່າວວ່າເພິ່ນມາລະ ໂທຫາເພິ່ນໃນມື້ຄືນນີ້ ບອກວ່າອີກມື້ແວະ 5 ນາທີ 5 ນາທີ ຕັ້ງເວລາເດີ ດຽວແວະ 5 ນາທີ. ເບິ່ງວິວທາງພຸ້ນນະ ຄັກ ມາຍາມໃດກໍງາມ ທຳມະຊາດ. ເອົາລົດມາບໍ? ແມ່ນ ເອີ ມີລົດດຳມາຈອດລະ ບໍ່ໄດ້ໂທນັດເລີຍເດ້ ຢູ່ຢູ່ບໍ່? ບໍ່ຮູ້ຄືກັນ ຈັກຢູ່ບໍ່? ເອີ ຢູ່ເຮືອນແມ່ເຖົ້າເພິ່ນບໍ່? ລອງແວະບ່າວຕ້ອມໜ້ອຍໜຶ່ງກ່ອນພີ່ນ້ອງ ທັກທາຍກັນກ່ອນ ທັກທາຍບ່າວຕ້ອມກ່ອນ. ຢູ່ຢູ່ບໍ່? ລົດໄດ້ເຫັນແລ້ວພີ່ນ້ອງ. ອຶບ ເບິ່ງດູ ເອົາຊິ ນີ້ ໜຸ່ມໄທເຮົາມາເຖິງແລ້ວ. ມາກໍແມ່ນງານເຂົ້າແລ້ວໄດ໋ນີ້ ເອົາຕູ້ເອົາຫຍັງມາແປງມາສ້ອມ. ນີ້ລົດຄູ່ໃຈເພິ່ນ ບ່າວຕ້ອມ ຢູຮູ ປາດໂທ້ ຕູ້ແຕ່ລະໜ່ວຍແຕ່ລະບານ ຄັນມາແລ້ວເພິ່ນກໍເອົາແລ້ວເດ້ ເພິ່ນມັກເຄື່ອງສຽງແຮງ ເພິ່ນສຸດຍອດລະ. ເຄື່ອງມືເພິ່ນກໍຍັງຖິ້ມໄວ້ນີ້ຢູ່ ແຕ່ບໍ່ຮູ້ເຈົ້າໂຕໄປໃສ. ເພິ່ນມາແລ້ວກໍເພິ່ນກໍສ້ອມກັບແປງ ບໍ່ແມ່ນທຳມະດາເນາະ ໜຸ່ມໄທເຮົາ ມາເຖິງແລ້ວພີ່ນ້ອງເອີຍ ເພິ່ນມາເຖິງແລ້ວ ດຽວບ່າວຕຽງຊິຊອກຫາເພິ່ນກ່ອນໜ້ອຍໜຶ່ງ ເບິ່ງລົດລາງເພິ່ນ ໂອ້ຍ ປະໄປນານ. ອໍ ມາທັກທາຍເດ້ ຕຽມລົງທ່າແຂກ ເພິ່ນເມື່ອຍເນາະ. ໂອ້ ເຮືອນຄົວເພິ່ນບໍ່ຢູ່ ບໍ່ມີຜູ້ເຮັດກິນ. ໂອ້ຍ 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 ເມຍກະຍາມຜົວບໍ່ຢູ່ກະບໍ່ຮູ້ແນວຊິເຮັດເດ້ເນາະພີ່ນ້ອງ ເຮັດຢູ່ເຮັດກິນອີ່ຫຍັງກະຢູ່ ຊິເຮັດຢູ່ເຮັດກິນອີ່ຫຍັງກະມັນກະບໍ່ຮູ້ແນວຢູ່ ບໍ່ຮູ້ແນວເຮັດເນາະ ເພາະວ່າຜູ້ດຽວເຮັດກິນກະແນ່ນອນຢູ່ແລ້ວລະ. ອໍ ບໍ່ແມ່ນລອງແລ້ວບໍ່ນີ້? ລອງໃນເຕົາໄຟ ສົງໄສລອງ ສົງໄສລອງມື້ຄືນນີ້ແຫຼະນີ້. ໂອ້ ລອງຈັກເຄິ່ງລັງພໍດີ. ຕູ້ເພິ່ນບານໃໝ່. ມາແລ້ວກໍເຮັດໂລດເດ້ ບໍ່ໄດ້ຢູ່ເລີຍເດ້ ເບິ່ງນີ້. ເພິ່ນເຮັດຫຍັງເພິ່ນ? ໂອ້ ເພິ່ນຊື້ມາໃໝ່ຕິ. ໜ້າຈະຊື້ມາໃໝ່ ມັກແຮງ ເພິ່ນມັກແຮງ. ປາດໂທ້ ມີອັນນີ້ອີກຕິ? ໂອ້ ເອົາຊ້າງຂ້າມຂອງ ຊ້າງຂ້າມຂອງມາແຕ່ພຸ້ນ ເສືອພາຂ້າມຂອງແຕ່ພີ້ໄປ ແລກປ່ຽນກັນ. ດຽວເຮົາລໍຖ້າພົບບ່າວຕ້ອມໜ້ອຍໜຶ່ງກ່ອນ ກ່ອນທີ່ຈະອອກເດີນທາງຕໍ່. ມາແລ້ວກໍເຮັດວຽກໂລດນະ. ໂອ້ ນີ້ອີດຳຄູ່ໃຈ ຄິດເຫັນຕອນຕະຫຼອນທົວຢູ່ປະເທດໄທນຳກັນ ບໍ່ໄດ້ຫຼັບບໍ່ໄດ້ນອນຢູ່ນຳລົດຄັນນີ້ແຫຼະ ໄປນຳກັນກັບບ່າວຕ້ອມ. ບາງເທື່ອກໍສອງຄົນໄດ໋ພີ່ນ້ອງ ໄປເປັນໝູ່ກັນສອງຄົນ ບໍ່ໄດ້ຫຼັບບໍ່ໄດ້ນອນເລີຍ. ບ່າວຕຽງຄຳຂັບພາຫຼົງທາງເທື່ອໜຶ່ງ ຈົນຊິຮອດອັນນ່າ ພາກເໜືອຂອງປະເທດໄທ ບໍ່ຮູ້ທາງ. ບ່າວຕ້ອມຜູ້ຮູ້ທາງເລີຍແມ່ນເພິ່ນຫຼັບ ເພິ່ນນອນ ເພາະວ່າພວກເຮົາໄປສອງຄົນ ແຕ່ລະເທື່ອກໍປ່ຽນກັນ ຜັດກັນຂັບເນາະ ແຕ່ສ່ວນໃຫຍ່ກໍແມ່ນບ່າວຕ້ອມແຫຼະ. ອີກຢ່າງກໍເຮົາກໍບໍ່ລຶ້ງທາງແດ່ ແຕ່ວ່າທາງຢູ່ປະເທດໄທແລ່ນສະດວກສະບາຍ ໄປສະດວກສະບາຍ ແຕ່ວ່າແຕ່ເຮົາຮູ້ວ່າລ້ຽວໃສໄປໃສ ຈຸດໝາຍຢູ່ໃສ ແລ້ວເຮົາກໍສະບາຍ. ບ່າວຕຽງກໍໄປດູຕອນນັ້ນຈົນຢາກຈື່ແຫຼະ. ດຽວຖ້າບ່າວຕ້ອມ. ແມ່ນ ມັນຊິໄດ້ໄປເບິ່ງຫັ້ນນະ ມັນແລ້ວ. ຈະໄປໂຮງໝໍ ສະບາຍດີ ສະບາຍດີບ່າວຕ້ອມ. ຫາກໍຮອດຈັກມື້ແລ້ວກໍ? ມັນເຈັບນີ້ນະ ແຕ່ມື້ວັນສຸກມັນເຈັບມາ ວານນີ້ກໍໄປເອໂກແຫຼະ ກະເພາະອັກເສບ ແລ້ວມັນຈະເລີ່ມແລ້ວ ລາວເວົ້າຫັ້ນ ມັນເລີ່ມໜ້ອຍໜຶ່ງ ລາວເວົ້າຫັ້ນ ຂີ້ຕິ່ງຫັ້ນ ລາວເວົ້າຫັ້ນນະ. ເອີ ຂ້ຽວໄປຕອນມັນເລີ່ມຫັ້ນແຫຼະ. ເອີ ນັ້ນບໍ່ ຍັງວ່າລະ ມັນໜັກກວ່າຫັ້ນລະ ມັນຊິຍາກ. ນັ້ນບໍ່ ມັນ ເອີ ແດດອ່ອນ ແດດກໍໄດ້ນອນໄປຈັກບ່າຍໆ ແດດອ່ອນ ແລ້ວກໍນີ້ແດດຮ້ອນ. ຂຶ້ນໄປວຽງບໍ່? ບໍ່ ໄປແຂວງ ທ່າແຂກນີ້ບໍ່? ເອີ ທ່າແຂກ ທ່າແຂກກໍໄດ້. ແຂກໄປທະຫານນີ້ບໍ່? ກໍໄປໂຮງໝໍທ່າແຂກຫັ້ນນະ. ໄປໂຮງໝໍແຂວງເລີຍ ໄປນອນຢູ່ນັ້ນ. ໄປໂຮງໝໍແຂວງ ເຊີຕິ່ງໄດ້ຢູ່ ຢູ່ນີ້ບໍ່ຈຳເປັນຕ້ອງຂຶ້ນໄປວຽງດອກ ມັນຄ່າໃຊ້ຈ່າຍຫຼາຍເດ້. ຂຶ້ນໄປວຽງ ທໍ່ແຕ່ນ້ຳມັນລົດຊື່ໆນີ້ກໍເບິດລະ 4-5 ລ້ານນະ. ມັນຍາກນຳງໍນະຫັ້ນເບີ ເງິນຍັງ 2 ລ້ານຫັ້ນ ວານນີ້ກໍໄປໝົດ. ໄປວຽງຈັນແຮງເຕັກ ຄ່າລົດຍັງບໍ່ພໍແລ້ວ ຄ່າລົດບໍ່ພໍແລ້ວ. ຂ້ອຍເອົາອັນນາງທິໄປກໍຍັງ ຊ່ວງນ້ຳມັນຖືກກໍຍັງ ຄ່ານ້ຳມັນກໍຍັງເບິດ 2-3 ລ້ານລະ. ວັນນີ້ ນອນເຊົາບ່ອນພັກນອນອີກ ໂອ້ຍ ຄ່າໃຊ້ຈ່າຍ ກິນອີກ 5 ລ້ານ ແລ້ວແມ່ນໄປກັບນັ້ນ ຢູ່ໃນ 3 ມື້ ໄປວຽງຈັນ ເທົ່ານັ້ນຍັງເບິດ 30 ປາຍລ້ານ. ຄັນໂຮງໝໍກໍຊ່ອຍໄດ້ຫັ້ນເດ້ ໂຮງໝໍກໍຊ່ອຍໄດ້ ໂຮງໝໍນີ້ຊ່ອຍຄ່າຫ້ອງບໍ່ໄດ້ ຄືນລະ 400,000 ເພິ່ນບໍ່ໄດ້ເອົາ ຄ່າຢາອີກ ມີແຕ່ໄປຊື້ຢູ່ນອກໂຮງໝໍ ຍັງໄດ້ຈ່າຍມື້ໜຶ່ງ 150,000 ໜຶ່ງ ຍັງເບິດສ່ຳຫັ້ນ ຄ່າໃຊ້ຈ່າຍບໍ່ແມ່ນທຳມະດາ. ໂຮງໝໍເດີ ໄປໂຮງບານ ເພາະວ່າມັນຂີ່ລົດເມໄດ້ ແລ້ວມັນຂຶ້ນມາພີ້ວ່າ ມັນຊິຊວນມັນໄປ ມັນເວົ້າ. ເອົາເບິ່ງ ບໍ່ຕ້ອງແມ່ນຫຍັງອັນນີ້ ກາແຟ ກາແຟ ກາແຟຫຍັງອັນນີ້? ໂອ້ ກາແຟອັນຂີ້ເຫງັນ. ຂີ້ເຫງັນ ຂີ້ເຫງັນ ແຕ່ວ່າເຮົາຄັນໄດ້ກິນນີ້ຕິດເດ້ ຄືວ່າແບບແຊບອີ່ຫຼີ ຂ້ອຍກໍຍັງມັກ ແມ່ນໆ ແຕ່ວ່າຫາຊື້ຍາກ. ສ່ວນໃຫຍ່ອັນກາເຟອັນນີ້ນີ້ ເຂົາເຈົ້າເກັບເປັນອັນເມລັດຫັ້ນນະ ແລ້ວສົ່ງໄປຍີ່ປຸ່ນ. ສ່ວນໃຫຍ່ເລີຍຢູ່ປາກເຊ ເຂົາເຈົ້າປູກ ປູກແລ້ວໃຫ້ໂຕເຫງັນມາຂີ້ ແມ່ນ ໂຕເຫງັນກິນແລ້ວກໍຂີ້ ຂີ້ແລ້ວກໍໄປພຸ້ນເນາະ. ເອົາ ອັນນີ້ກໍຍິນດີຕ້ອນຮັບບ່າວຕ້ອມເຂົ້າສູ່ປະເທດລາວເດີ ມາຮອດລະ. ອັນນີ້ເປັນໃດ ມື້ຄືນນີ້ເດິກບໍ່? ໂອ້ ມື້ຄືນກໍນີ້ລະ ນັ່ງເຮັດຈົນຮອດທ່ຽງຄືນ ຕີ 1 ເກືອບຕີ 1. ໂອ້ຍ ສ່ຳດຽວກັບບ່າວຕຽງນອນ ນອນຕີ 1 ຄືກັນ. ອັນຊື້ມາໃໝ່ບໍ່ໂຕນີ້? ແມ່ນ ໂຕນີ້ ໂຕນີ້ຊື້ໃໝ່ ຊື້ໃໝ່ ຊື້ໄວ້ດົນແລ້ວລະ ແຕ່ຝາກຜິດ ຝາກໄວ້. ໂອ້ ເຫຼືອເຟືອເລີຍ ບໍ່ທັນມີໃຜຊື້ດອກແຖວນີ້ ຂະໜາດເຈົ້າຂອງຮ້ານຢູ່ນັ້ນເຫັນ ເພິ່ນກໍຍັງວ່າຢາກໄດ້ BM ຍັງວ່າ ໂອ້ ຢາກໄດ້ເອົາໄປລອງເດ້ ໄປແຂ່ງ ພໍໄປຕົກແຂ່ງ. ປາກເທົ່າໃດກໍ? 21 ປາກ 21 ແຕ່ວ່າລຸ້ນສຳລັບທີ່ເຂົາໃຊ້ແຂ່ງ. ເພາະວ່າ ເຂົາເຈົ້າແຂ່ງອັນຄວາມດັງຫວາ ຄວາມນຸ້ມຫວາ? ໂຕນີ້ດຸດັນຢ່າງດຽວ ບໍ່ໄດ້ຄວາມນຸ້ມ ໂຕນີ້ນຸ້ມ. ໂຫ ແດດອ່ອນກ່ອນ ຈະໄດ້ໂຕໃດກໍໄດ້ໄປນອນຢູ່ແລ້ວ. ຟັງໄດ້ ທົດສອບໄດ້ນີ້ ຂ້ອຍຍັງເປີດແຄ່ໜ້ອຍດຽວເອງ. ເບິ່ງເດີພີ່ນ້ອງ ມາແລ້ວ ວຽກນີ້ກໍເຮັດນີ້ແລ້ວນີ້ ຍັງມີ ອັນນີ້ຄືວຽກທີ່ເພິ່ນມັກເດ້ ແລ້ວຍັງມີວຽກຄອບຄົວອີກ ຄືມາແລ້ວກໍ ເລັ່ງ ເພາະວ່າໂຕນີ້ເຮັດໃໝ່ໝົດນີ້. ຂອບໃຈຫຼາຍໆເດີ ກາແຟຊະມົດ ກະເພິ່ນວ່າໃຫ້ໄປຕອງໄປສົ່ງເອົາ ເປັນກາແຟອັນຂົມເລີຍລະວະ? ກໍບໍ່ຊື່ວ່າຂົມດອກ ແຕ່ຫອມ ລອງຊິມເບິ່ງ. ເອົາ ບໍ່ໄດ້ໃສ່ອັນນົມ ບໍ່ໄດ້ໃສ່ຫຍັງຕື່ມຕິ? ແມ່ນລະ ໃສ່ນົມກໍໄດ້ ໃສ່ນົມ ແມ່ນ ຕັດຄວາມຫວານໜ້ອຍໜຶ່ງເນາະ ໃຫ້ມັນຫວານໜ້ອຍໜຶ່ງ. ເປັນກອງເນາະ ບາງຄົນກໍຈະມີອັນກະດາດກອງ. ແມ່ນໆໆ ແມ່ນລະ ແຕ່ວ່າມັນຫອມອີ່ຫຼີ. ກາເຟດຳນີ້ມັນດີ ໄດ້ກິນກາເຟໄປຊິ ດີກວ່າອັນນັ້ນ ກາເຟອັນຫຍັງ ຍີ່ຫໍ້ນີ້ນີ້ ດີລະແພງຢູ່ ແລ້ວມັນແຊບ ລອງຊິມເບິ່ງກ່ອນ ຍີ່ຫໍ້ ໄປລອງຊິມຍີ່ຫໍ້ອື່ນໆ ແລ້ວມາລອງເບິ່ງໂຕນີ້ເດີ. ນີ້ລະ ໂຕນີ້ ຊະມົດ ຊະໃດນີ້ ນີ້ລະ ໂຕເຫງັນ ກາເຟຂີ້ເຫງັນ ແພງສຸດລະ. ຂ້ອຍກໍຍັງເອົາຊື້ກາແຟມາແລ້ວ ບໍ່ທັນໄດ້ກ້າຢູ່. ແດດ ເອົາ ບໍ່ດີ ນີ້ແຫຼະ ມາແວະບ່າວຕ້ອມໜ້ອຍໜຶ່ງກ່ອນ ກໍຍິນດີຕ້ອນຮັບເຂົ້າສູ່ປະເທດລາວ. ຄິດຮອດເນາະ ຄິດຮອດ FC ກໍຖາມຫາຕະຫຼອດວ່າ ບ່າວຕ້ອມມາຮອດໄທແລ້ວ ບ່າວຕຽງໄປຫາລາວບໍ່? ໂອ້ຍ ພີ່ນ້ອງເອີຍ ມັນຢາກໄປແຕ່ນາກາຍມາຫາທ່າແຂກ ຂ້າມໄປນະຄອນພະນົມນີ້ກໍຍັງຍາກແລ້ວຊຸມື້ນີ້. ເຮົາປະຢັດໄດ້ກໍແມ່ນປະຢັດເນາະ ບ່າວຕ້ອມ ຍຸກນີ້ສະໄໝນີ້ນ້ຳມັນແພງແຮງ. ຢູ່ໄທກໍໄດ້ຂ່າວວ່າຂຶ້ນເນາະ ຢູ່ພຸ້ນກໍຂຶ້ນ. ຄັນຢູ່ໄທຂຶ້ນນະ ຂຶ້ນບາດໜຶ່ງ 2 ບາດ 3 ບາດນະ ຢູ່ພີ້ໜັກກວ່ານັ້ນ ເພາະວ່າສ່ວນໃຫຍ່ແລ້ວກໍເອົາຂ້າມມາແຕ່ພຸ້ນແຫຼະ ເພິ່ນກໍສົ່ງມາເນາະ. ເດ້ ມາແລ້ວ ທັງວຽກເຮືອນວຽກຊານຕົວເອງຍັງບໍ່ແລ້ວພີ່ນ້ອງ ແຕ່ກະຍັງມີວຽກຄອບວຽກຄົວ ກໍຄືເຫັນນະ ແມ່ເຖົ້າເພິ່ນມາ ບໍ່ອຶດແຕ່ຄົນປ່ວຍຄົນໂຊໃສ່ລົດ. ວ່າງໆກໍໄປ ວ່າງໆກໍເຮັດຕົວນີ້ ກຳລັງເຮັດໄດ້ຈັກຄາວ ວ່າຊິຟ້າວມ້ຽນຕົວນີ້ໃຫ້ມັນແລ້ວ ເພາະວ່າມັນຊິງານດອງສອງງານເນາະ ງານມາແຮມ ແລ້ວມາຮອດມີແຕ່ແນວເພໝົດເນາະ ກໍເລີຍເອົາເລັ່ງແອມກ່ອນ. ເອົາ ເບິ່ງມີງານແນວໃດຢູ່ພີ້ຈັ່ງຕິດຕໍ່ກັນ. ຄັນວ່າວັນທີ 12 ຄັນໄປນຳບໍ່ຕຽງໄດ້ກະຂີ່ລົດຂຶ້ນໄປປະລົດໄວ້ຢູ່ນາກາຍຫັ້ນ ໄປກັບຂ້ອຍ. ກະຢາກໃຫ້ໄປນະ ເພາະວ່າມັນເປັນພະທາດສັກສິດ ເອີຍ ບໍ່ແມ່ນ ພະສັກສິດອີ່ຫຼີ. ຢາກໃຫ້ໄປ ບ່ອນໃດສັກສິດກະຢາກໃຫ້ໄປ ໄປເຫັນ ໄປກາບຫັ້ນນະ. ຄົນນະ. ເດີ ບໍ່ຕຽງໄປກ່ອນບາດນີ້ເດີ ພັກຜ່ອນເຕີມນະ. ເມື່ອຍແຮງເລີຍ ເມື່ອຍ. ເມື່ອຍ ສະເພາະເອີ້ນເພິ່ນສອງສາມເທື່ອ. ເອົາ ເປັນກຳລັງໃຈໃຫ້ເດີ ບໍ່ຕ້ອມເດີ ເປັນກຳລັງໃຈໃຫ້ ດຽວໄປກ່ອນ.